ພາກັນຄິດແນວໃດຈຶ່ງມາລັອກປະຕູວັດ? ບໍ່ຢ້ານບາບຢ້ານກຳກັນບໍ່? ວ່າຄິດຈັ່ງໃດຄືມາລັອກປະຕູວັດ? ຕາມຄຳສັ່ງເດີ. ໃຜສັ່ງ? ສັ່ງຂັ້ນເທິງເພິ່ນສັ່ງ. ຂັ້ນເທິງແລ້ວແມ່ນຜູ້ໃດສັ່ງ? ຂັ້ນເທິງຂັ້ນໃດ? ຂັ້ນບ້ານບໍ່? ຂັ້ນໃດກໍບໍ່ຟັງນະເພິ່ນ. ຮະ? ບໍ່ແລ້ວ ບໍ່ຖືກບໍ່ຕ້ອງກໍຕ້ອງເວົ້າກັນໂອເນາະ ຊິມາລັອກໄດ້ຈັ່ງໃດນີ້ນະ? ເວົ້າກໍເວົ້າແລ້ວ. ວັດກໍໄດ້ຂອງທຸກຄົນ. ມີຫຍັງໂທຫາເພິ່ນເອົາເດີ. ໂທຫາໃຜ? ເອົາເບີໃຫ້ໄດ້ຫວາ? ໂທຫານາຍບ້ານກໍໄດ້. ໂທຫານາຍບ້ານ. ໂອ້ ໂຕນາຍບ້ານຄືວ່າເຮັດກະວັດກະວາແນວນີ້ຫັ້ນນະ. ມັນບໍ່ແມ່ນແຕ່ນາຍບ້ານດອກ. ມີໃຜແດ່? ຂັ້ນເທິງສັ່ງນາຍບ້ານມາ. ຂັ້ນເທິງຂັ້ນໃດແດ່? ບອກໃຫ້ໄດ້ຫວາ ບອກໃຫ້ຮູ້ໄດ້ໂອເນາະ. ຂັ້ນໃດກໍຮູ້ດອກ. ອັນນີ້ກໍເຮັດຕາມຄຳສັ່ງເພິ່ນ ເພິ່ນສັ່ງມາ. ໂອ້ ກໍວ່ານີ້ເຂົາສັ່ງໃຫ້ໄປເຮັດບາບເຮັດກຳກໍເຮັດເນາະ ພໍ່ເອີຍເນາະ. ເພິ່ນສັ່ງ. ແມ່ນບໍ່? ແມ່ນແຫຼະ. ກໍເສຍໃຈເນາະ ທີ່ເປັນລູກນ້ອງ ແຕ່ວ່າບໍ່ຄິນບໍ່ຕ້ອງກັນຈັກດີເລີຍ ວ່າຖືກຫຼືຜິດ ພາກັນເຮັດໄປ ບໍ່ຢ້ານບາບຢ້ານກຳ ບໍ່ຢ້ານຕົກນະລົກໄດ້ບໍ່? ຄຳສັ່ງຂອງນາຍນັ້ນແຫຼະ. ໂອ້ ນາຍສັ່ງເນາະ ແຕ່ສາທຸຄິດວ່ານາຍເພິ່ນຂັ້ນສູງ ເພິ່ນກໍມີສິນລະທຳເດີເນາະ. ຄິດດີແລ້ວບໍ່ ພາກັນມາເຮັດແນວນີ້ນະ? ຮະ ຄິດດີແລ້ວບໍ່? ເອົາ ສາທຸເດີເນາະ. ກໍຫວັງວ່າເນາະ ກໍໃຫ້ໄດ້ຂຶ້ນສະຫວັນນຳກັນ. ໃຫ້ມາເຮັດ ຢ່າງໜ້ອຍຄັນຖ້າຖືກຫຼືຜິດ ເຮົາກໍບໍ່ອາດຈະເປັນມາລັອກເນາະ ແມ່ນບໍ່? ປະຕູນີ້ໄຂໄດ້ ບໍ່ແມ່ນຄຸກ ບໍ່ແມ່ນຄຸກໃດ ຊິມາພາກັນມາເຮັດແນວນີ້ນະ. ຄິດດີແລ້ວບໍ່? ນີ້ກໍໂທຫາຂັ້ນເທິງເພິ່ນພຸ້ນເດີ. ເປັນຫຍັງຈະຕ້ອງເອົາຂັ້ນເທິງມາອ້າງເນາະ? ຄັນຂັ້ນເທິງແທ້ເຂົາຊິມາເຮັດແນວນີ້ຊັ້ນບໍ? ບໍ່ສຸດແທ້ເນາະ ແມ່ນແທ້ເດີ. ບອກຕາມຊື່ເບິ່ງດູເນາະ ຄັນວ່ານາຍບ້ານສັ່ງກໍວ່ານາຍບ້ານສັ່ງຕົວະ ແມ່ນບໍ່? ຂັ້ນເທິງນາຍບ້ານລົງມາ. ຂັ້ນເທິງ. ນາຍບ້ານລະມາສັ່ງຕໍ່. ແຕ່ວ່າຂັ້ນເທິງນີ້ຮູ້ບໍ່ວ່າຂັ້ນໃດ? ກໍຍັງບໍ່ຮູ້ນຳເພິ່ນເດີ. ບໍ່ຮູ້ເນາະ. ໂອ້ ເຮົາຊິປະຕິບັດໜ້າທີ່ ເຮົາກໍຕ້ອງຖາມໃຫ້ລະອຽດໂອເນາະ. ບໍ່ແມ່ນວ່າເຂົາສັ່ງໃຫ້ມາອັດວັດກໍຊິອັດນຳເຂົາ. ຫຼືວ່າໃບແຈ້ງການເພິ່ນເອົາໃຫ້. ຮະ? ໃບແຈ້ງການບໍ? ໃບແຈ້ງການຄືວ່າເອົາໃຫ້ນະ ເພິ່ນວ່າເພິ່ນເອົາໃຫ້. ເອົາໃຫ້ ເພິ່ນກໍວ່າຊິມາແກ້ເດ້ ບໍ່ແມ່ນວ່າໃຫ້ມາປິດວັດກໍ. ບໍ່ໃຫ້ມາຫ້າມປະຊາຊົນເຮັດບຸນເຮັດສິນກໍເນາະ. ເອົາ ຂອບໃຈເດີ ເອົາແຕ່ຊິເຮັດກັນເນາະ. ຖືກຫຼືຜິດກໍຄ່ອຍວ່າກັນ. ການບໍ່ນີ້ ຈັດການບໍ່ນີ້. ເຂົາວ່າຂັ້ນເທິງສັ່ງບໍ່ໄດ້ ເອົາດຽວນີ້ໄປໄວ້.